ທ່ານຜູ້ຊົມທີ່ເຄົາລົບ, ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ແມ່ນຈະດຳເນີນຂຶ້ນໃນວັນທີ 22 ກຸມພາ 2026 ນີ້. ຖືໄດ້ວ່າແມ່ນເຫດການການເມືອງທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດຂອງຊາດລາວ, ເປັນການເສີມຂະຫຍາຍ ແລະ ປະຕິບັດສິດປະຊາທິປະໄຕປະຊາຊົນລາວບັນດາເຜົ່າ ເຂົ້າໃນການປັບປຸງບູລະນະລະບົບອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນໃຫ້ເຂັ້ມແຂງ, ເປັນຕົ້ນແມ່ນປັບປຸງບູລະນະ ແລະ ສ້າງຄວາມເຂັ້ມແຂງໃຫ້ແກ່ສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ໃນຖານະເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ໃນວາລະສຳຄັນພິເສດນີ້ ຈຶ່ງຂໍຮຽກຮ້ອງໃຫ້ພົນລະເມືອງລາວຜູ້ມີສິດເລືອກຕັ້ງທຸກຄົນ ຍິ່ງຕ້ອງເພີ່ມທະວີຄວາມສາມັກຄີເປັນປຶກແຜ່ນພາຍໃນຊາດ ແລະ ລະຫວ່າງຊາດ ກໍຄືລະຫວ່າງບັນດາເຜົ່າຕ່າງໆ ພ້ອມກັນໄປໃຊ້ສິດໃນການປ່ອນບັດເລືອກຕັ້ງໃຫ້ຄົບຖ້ວນ ແລະ ໃຫ້ເລືອກເອົາຜູ້ທີ່ມີມາດຖານ, ມີເງື່ອນໄຂຄົບຖ້ວນກວ່າໝູ່ ເປັນສະມາຊິກສະພາແຫ່ງຊາດ ແລະ ເປັນສະມາຊິກສະພາປະຊາຊົນຂັ້ນແຂວງ ເພື່ອສາມາດເຮັດຫຼ້ອນໜ້າທີ່ອັນມີກຽດໃນຖານະເປັນຕົວແທນໃຫ້ແກ່ສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ທ່ານຜູ້ຊົມ, ຕະຫຼອດໄລຍະ 77 ປີແຫ່ງການກຳເນີດເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ, ນັບແຕ່ມື້ປະກາດສ້າງຕັ້ງມາຮອດປັດຈຸບັນ, ກອງທັບປະຊາຊົນລາວໄດ້ສຳເລັດໜ້າທີ່ທີ່ພາກລັດມອບໝາຍໃຫ້, ໂດຍສະເພາະແມ່ນປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກອງທັບປະຊາຊົນລາວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 20 ມັງກອນ 1949 ຢູ່ເຂດທີ່ໝັ້ນຖ້ຳແມ, ເຂດລາວຮຸ່ງ, ພຽງສາ, ເມືອງຊຽງຄໍ້, ແຂວງຫົວພັນ, ໂດຍປະທານໄກສອນ ພົມວິຫານ ເປັນຜູ້ປະກາດສ້າງຕັ້ງ ແລະ ເປັນຜູ້ບັນຊາໂດຍກົງ. ການສ້າງຕັ້ງກອງທັບປະຊາຊົນລາວເປັນເຫດການປະຫວັດສາດ, ສະແດງໃຫ້ເຫັນເຖິງບາດກ້າວການຂະຫຍາຍຕົວຂອງການປະຕິວັດ, ການເຕີບໃຫຍ່ເຂັ້ມແຂງຂອງກຳລັງປະກອບອາວຸດປະຕິວັດເປັນກຳລັງຫຼັກແຫຼ່ງໃຫ້ຂະບວນການຕໍ່ສູ້ຂອງປະຊາຊົນລາວ, ທັງເປັນການຕອບສະໜອງຄວາມຮຽກຮ້ອງຕ້ອງການຂອງພາລະກິດຕໍ່ສູ້ ກອບກູ້ເອົາປະເທດຊາດອອກຈາກການຮຸກຮານຂອງຈັກກະພັດລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່. ຜ່ານ 77 ປີແຫ່ງການປະຕິວັດຕໍ່ສູ້ປົດປ່ອຍຊາດ, ກໍຄືໄລຍະປະຕິບັດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກອງທັບປະຊາຊົນລາວໄດ້ສືບທອດມູນເຊື້ອອັນພິລະອາດຫານຂອງວີລະບຸລຸດ, ພາຍໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສຂອງພັກ, ກອງທັບນັບມື້ນັບໄດ້ຮັບການປັບປຸງກໍ່ສ້າງ, ເຕີບໃຫຍ່ຂະຫຍາຍຕົວທາງປະລິມານ ແລະ ຄຸນນະພາບ, ມີຄວາມອົງອາດກ້າຫານ, ບໍ່ຫວັ່ນໄຫວຄອນແຄນຕໍ່ອຸປະສັກໃດໆ, ຍິ່ງສູ້ຮົບ ຍິ່ງເຕີບໃຫຍ່ເຂັ້ມແຂງ, ຍິ່ງຕີ ຍິ່ງໄດ້ຮັບໄຊຊະນະ. ນັບແຕ່ມື້ໄດ້ຮັບການສ້າງຕັ້ງ, ກອງທັບປະຊາຊົນລາວໄດ້ກາຍເປັນກຳລັງຫຼັກແຫຼ່ງໃນຂະບວນການປະຕິວັດຕໍ່ສູ້ຂອງປະຊາຊົນລາວບັນດາເຜົ່າ, ຕ້ານຈັກກະພັດຜູ້ຮຸກຮານ, ໂຄ່ນລົ້ມລະບອບສັກດີນາ, ສ້າງຕັ້ງລະບອບໃໝ່, ປະຕິບັດພາລະກຳທີ່ພັກ ແລະ ປະຊາຊົນມອບໝາຍໃຫ້ ຄື ສືບຕໍ່ປົກປັກຮັກສາ, ສ້າງສາປະເທດຊາດ. ກອງທັບປະຊາຊົນລາວ ກຳເນີດມາຈາກປະຊາຊົນ ໂດຍປະຊາຊົນ, ຕໍ່ສູ້ເພື່ອຄວາມສົມບູນພູນສຸກຂອງປະຊາຊົນ, ຜ່ານພຶດຕິກຳແຫ່ງການຕໍ່ສູ້ຍືດເຍື້ອຍາວນານ ໄດ້ຢັ້ງຢືນຢ່າງຈະແຈ້ງວ່າ ກອງທັບປະຊາຊົນລາວແມ່ນມາຈາກປະຊາຊົນ ໂດຍປະຊາຊົນ ແລະ ເພື່ອປະຊາຊົນ, ພາຍໃຕ້ການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກປະຊາຊົນປະຕິວັດລາວ. ກອງທັບປະຊາຊົນລາວໄດ້ຮັບການຝຶກຝົນຫຼໍ່ຫຼອມຈາກພັກ, ຍາມໃດກໍມີຄວາມຈົງຮັກພັກດີ, ມີຄວາມບໍລິສຸດຜຸດຜ່ອງ, ມີຄວາມເດັດດ່ຽວໜຽວແໜ້ນ, ມີລະບຽບແບບແຜນທີ່ເຂັ້ມງວດ, ມີຄວາມອົງອາດກ້າຫານ, ມີນ້ຳໃຈເສຍສະຫຼະອັນສູງສົ່ງເພື່ອຊາດ, ເພື່ອປະຊາຊົນຢ່າງແທ້ຈິງ. ກອງທັບເປັນເຈົ້າການປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ເຮັດໃຫ້ປະເທດຊາດມີຄວາມສະຫງົບໂດຍພື້ນຖານ. ກອງທັບໄດ້ສຸມໃສ່ປັບປຸງກໍ່ສ້າງກຳລັງປັດຈຸບັນ. ກອງທັບປະຊາຊົນລາວໄດ້ມີການປັບປຸງກໍ່ສ້າງສາມກຳລັງ ເພື່ອເປັນຫຼັກແຫຼ່ງແກ່ນສານໃຫ້ແກ່ການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກອງທັບປະຊາຊົນລາວໄດ້ມີການປັບປຸງກໍ່ສ້າງທັງສາມກຳລັງ ເພື່ອເປັນຫຼັກແຫຼ່ງແກ່ນສານໃຫ້ແກ່ການປົກປັກຮັກສາເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນທີ່ຄົບຖ້ວນຂອງຊາດ ເຊັ່ນ ກຳລັງຫຼວງ, ກຳລັງທ້ອງຖິ່ນ, ກຳລັງທະຫານລາດກອງຫຼອນ. ກອງທັບໄດ້ເອົາໃຈໃສ່ຍົກລະດັບທາງດ້ານທິດສະດີ, ເພີ່ມທະວີວຽກງານຝຶກແອບຮ່ຳຮຽນສິລະປະຍຸດ, ຍຸດທະວິທີ ຢູ່ໃນກົມກອງ, ຢູ່ບັນດາວິທະຍາຄານ ແລະ ໂຮງຮຽນຕ່າງໆ ທັງພາຍໃນ ແລະ ຕ່າງປະເທດ, ນອກນີ້ຍັງໄດ້ຍູ້ແຮງການປັບປຸງກໍ່ສ້າງຄ້າຍຄູໃຫ້ແໜ້ນໜາຖາວອນ ແລະ ກໍ່ສ້າງພື້ນຖານອຸດສາຫະກຳປ້ອງກັນຊາດ, ຮັບປະກັນທາງດ້ານພາຫະນະເຕັກນິກໃຫ້ແກ່ກອງທັບ ແລະ ຮັບໃຊ້ສັງຄົມ. ປັດຈຸບັນກອງທັບເຮົາມີການປະກອບວັດຖຸເຕັກນິກທັນສະໄໝ, ສາມາດຕອບສະໜອງໃຫ້ແກ່ວຽກງານປ້ອງກັນຊາດໃນໄລຍະໃໝ່ໄດ້ໂດຍພື້ນຖານ. ນອກນີ້, ກອງທັບຍັງໄດ້ປະກອບສ່ວນອັນສຳຄັນເຂົ້າໃນການປ້ອງກັນ, ຄວບຄຸມໄພພິບັດ ແລະ ຊ່ວຍເຫຼືອປະຊາຊົນຜູ້ປະສົບໄພພິບັດທຳມະຊາດຕ່າງໆ ທີ່ເກີດຂຶ້ນໃນຂອບເຂດທົ່ວປະເທດ. ພ້ອມກັນນັ້ນ, ໄດ້ເອົາໃຈໃສ່ປະກອບສ່ວນປັບປຸງກໍ່ສ້າງພື້ນຖານການເມືອງ, ກໍ່ສ້າງທ່າສະໜາມສົງຄາມປະຊາຊົນສາມຂັ້ນ, ຕິດພັນກັບວຽກງານສາມສ້າງຢູ່ທ້ອງຖິ່ນຕາມສີ່ເນື້ອໃນ, ສີ່ຄາດໝາຍ ແລະ ສືບທອດມູນເຊື້ອຄວາມສາມັກຄີກັບກອງທັບປະເທດເພື່ອນມິດສາກົນ, ປະຕິບັດນະໂຍບາຍເພີ່ມມິດຫຼຸດຜ່ອນສັດຕູ, ຮັບປະກັນສະຖຽນລະພາບຂອງລະບອບການເມືອງ, ຮັກສາຄວາມສະຫງົບປອດໄພຕາມຊາຍແດນ. ປັດຈຸບັນ, ກອງທັບເຮົາໄດ້ສ້າງຕັ້ງສາຍພົວພັນດ້ານປ້ອງກັນຊາດກັບຫຼາຍປະເທດ, ເພື່ອຢັ້ງຢືນຜົນງານອັນໃຫຍ່ຫຼວງຂອງກອງທັບເຮົາຍາດມາໄດ້ຕະຫຼອດໄລຍະ 77 ປີຜ່ານມາ. ພັກ ແລະ ລັດຖະບານໄດ້ຕົກລົງມອບຫຼຽນໄຊແຫ່ງຊາດ, ຊຶ່ງເປັນຫຼຽນສູງສຸດຂອງຊາດລາວ ໃຫ້ແກ່ກອງທັບປະຊາຊົນລາວຈຳນວນຫ້າໜ່ວຍ. ຄັ້ງທີໜຶ່ງ ວັນທີ 20 ມັງກອນ 1979, ຄັ້ງທີສອງ ວັນທີ 13 ມີນາ 1988, ຄັ້ງທີສາມ ວັນທີ 20 ມັງກອນ 1994, ຄັ້ງທີສີ່ ວັນທີ 20 ມັງກອນ 2009 ແລະ ຄັ້ງທີຫ້າ ວັນທີ 20 ມັງກອນ 2019. ນອກຈາກນັ້ນຍັງໄດ້ຮັບຫຼຽນໄຊ, ຫຼຽນກາ ແລະ ໃບຍ້ອງຍໍປະເພດອື່ນໆອີກຈຳນວນຫຼາຍ. ພັກ ແລະ ລັດຖະບານໄດ້ຕົກລົງມອບນາມມະຍົດໃຫ້ແກ່ກອງພັນວິລະຊົນເຈັດກອງພັນ, ກອງຮ້ອຍວິລະຊົນ 37 ກອງຮ້ອຍ, ວິລະຊົນແຫ່ງຊາດ 68 ສະຫາຍ ແລະ ນັກຮົບແຂ່ງຂັນ 415 ສະຫາຍ. ຊົມເຊີຍວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີຢ່າງສຸດໃຈ.